10 ຄຳຄົມທີ່ຊ່ວຍກະຕຸ້ນໃຫ້ທ່ານບໍ່ຍອມແພ້, ບໍ່ລົ້ມເລີກ ແລະ ບໍ່ທໍ້ຖອຍຕໍ່ອຸປະສັກທີ່ຂວາງກັ້ນເປົ້າໝາຍທີ່ທ່ານຝັນເອົາໄວ້. ໜຶ່ງ, ຄວາມສຳເລັດຄືການກ້າວຈາກຄວາມລົ້ມເຫຼວໜຶ່ງໄປສູ່ຄວາມລົ້ມເຫຼວໜຶ່ງ ໂດຍບໍ່ສູນເສຍສັດທາ. ວິນສະຕັນ ເຊີຊິນ. ສອງ, ກຽດຍົດທີ່ຍິ່ງໃຫຍ່ທີ່ສຸດບໍ່ໄດ້ມາຈາກການທີ່ເຮົາບໍ່ເຄີຍລົ້ມ, ແຕ່ມາຈາກການທີ່ເຮົາລຸກຂຶ້ນຢືນໄດ້ທຸກຄັ້ງທີ່ລົ້ມຕ່າງຫາກ. ຂົງຈື້. ສາມ, ຊີວິດຂ້ອຍບໍ່ເຄີຍພ່າຍແພ້, ເພາະຊີວິດຂ້ອຍມີແຕ່ໄຊຊະນະ ຫຼື ບໍ່ກໍມີແຕ່ບົດຮຽນທີ່ຂ້ອຍຕ້ອງຮຽນຮູ້. ເນວສັນ ແມນເດລາ. ສີ່, ທ່ານຈະເອົາຊະນະຄວາມທໍ້ຖອຍໃຈໄດ້ ເມື່ອທ່ານຫັນມາສົນໃຈທີ່ຜົນລັບ, ບໍ່ແມ່ນອຸປະສັກ. ທີ ເອັຟ ຮອດ. ຫ້າ, ຖ້າລົ້ມລົງກໍຈົ່ງພະຍາຍາມລຸກຂຶ້ນໃໝ່, ແຕ່ຖ້າຫາກລົ້ມລົງອີກ ກໍຈົ່ງລົ້ມໃຫ້ດີກວ່າເກົ່າ. ຊາມູແອລ ແບັກເກັດ. ຫົກ, ບໍ່ມີສິ່ງໃດດອກທີ່ຈາກໄປຊື່ໆ ໂດຍທີ່ບໍ່ໃຫ້ບົດຮຽນກັບເຮົາ. ເພມາ ໂຊດັນ. ເຈັດ, ຂ້ອຍບໍ່ໄດ້ລົ້ມເຫຼວ, ຂ້ອຍພຽງແຕ່ຄົ້ນພົບຫຼາຍໆວິທີທີ່ມັນໃຊ້ບໍ່ໄດ້ຜົນຕ່າງຫາກ. ໂທມັສ ເອດິສັນ. ແປດ, ຢ່າຍອມແພ້ຕໍ່ຄວາມຝັນທີ່ອາດຈະຕ້ອງໃຊ້ເວລາຢ່າງຍາວນານກວ່າຈະສຳເລັດ, ເພາະຈັ່ງໃດແລ້ວເວລານັ້ນກໍຕ້ອງຜ່ານມັນໄປໃນທີ່ສຸດ. ເອິນ ໄນຕິງເກວ. ເກົ້າ, ບໍ່ມີຫຍັງໃນໂລກນີ້ທີ່ສາມາດແທນທີ່ຄວາມພຽນໄດ້. ຄົນມີພອນສະຫວັນແຕ່ບໍ່ປະສົບຄວາມສຳເລັດມີເຕັມໄປໃນສະໄໝນີ້. ຄົນອັດສະລິຍະທີ່ບໍ່ມີຜົນງານຫຍັງເລີຍກໍຫຼວງຫຼາຍ ແລະ ຄົນທີ່ມີການສຶກສາສູງກໍພາກັນຕົກງານເປັນແຖວ. ແຕ່ກົງກັນຂ້າມ, ຄົນທີ່ມີຄວາມພຽນ ແລະ ຄວາມຕັ້ງໃຈຕ່າງຫາກທີ່ສາມາດຢືນຢູ່ໄດ້. ຄານວິນ ຄູນເລີ. 10, ຈົ່ງມີທັງອົດທົນ ແລະ ຄວາມຫຼົງໃຫຼຢ່າງເທົ່າທຽມກັນ, ເພາະການມີຄວາມອົດທົນພຽງຢ່າງດຽວບໍ່ອາດຈະສ້າງຄວາມສຳເລັດໃຫ້ທ່ານໄດ້, ຖ້າຫາກວ່າປາສະຈາກຄວາມຫຼົງໃຫຼທີ່ຊ່ວຍທຳລາຍກຳແພງອຸປະສັກທີ່ຂວາງກັ້ນ. ມາຍາ ແອງເຈລູ.